ໄດ໋ ຈັກໜ້ອຍມັນກະໂດດອອກມາໄດ້. ຫັ້ນແຫຼະ ໃນເບາະໜ້າຫັ້ນແຫຼະ. ເອີຍ ກ່ອງຖົງປິດສະໜາ. ໂອ້ຍ ມັນໜັກເດເນາະ ມັນມີຄ່າເດີ ຫາເດີ ຢ່າພ້າວ ຈົກອອກໄປພຸ້ນ. ມັນມີຄ່າເດີ ມູນຄ່າມັນ ໂອ້ ບໍ່ທຳມະດາເດີ ຫາເດີ ມູນຄ່າຫັ້ນ. ນ້ອງໂອຍໄດ້ອີ່ຫຍັງເນາະບາດນີ້ ມູນຄ່າມັນນີ້. ໂດຍ ສະບາຍດີ. ໂອ້ ໄດ້ຜ້າກະຈາດແລ້ວເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວລາວພາເພີນຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມກໍຕອນນີ້ກໍເຂົ້າມາຫາທາງນ້ອງໂອຍເພິ່ນເດີພີ່ນ້ອງເດີເນາະ ເພາະວ່າເຮົາກໍຫາກໍມາແຕ່ວຽກຂ້າງນອກພີ່ນ້ອງເອີຍເນາະ. ໄປຮັບລູກຫັ້ນແຫຼະ ລູກໄປເຂົ້າໂຮງຮຽນເນາະ ຢູ່ເຊໂນ ແລ້ວກໍໄປທຳພາລະກິດເຈົ້າຂອງຫັ້ນແຫຼະເນາະ ທີ່ວ່າງານຄ້າງຄາໄວ້ເນາະ. ຂ້າກໍມາກໍເລີຍມາແວ່ຫານ້ອງໂອຍເພິ່ນເນາະ. ຫຼາຍຄູ່ຫຼາຍຄົນກໍຊິ ກໍບໍ່ຮູ້ເນາະ ຖາມເຂົ້າມາວ່າ ເຮືອນບ່າວລາວກັບນ້ອງໂອຍນີ້ຢູ່ໄກກັນບໍ່ຊັ້ນ. ປະມານ 3 ກິໂລພີ່ນ້ອງເອີຍ. ທີ່ຈິງກໍຢູ່ໃນບ້ານດຽວກັນນັ້ນແຫຼະເນາະ ຢູ່ໃນບ້ານດຽວກັນເດີ ຢູ່ໃນບ້ານດຽວກັນ ແຕ່ວ່າຢູ່ຄົນລະໜ່ວຍພີ່ນ້ອງເອີຍເນາະ ຢູ່ຄົນລະໜ່ວຍ. ອັນນີ້ນະຢູ່ໜ່ວຍ 5 ເຮົານະຢູ່ໜ່ວຍ 10 ເນາະ. ກະເລື່ອງງົບຊື້ດິນຊື້ດອນນີ້ ຖາມວ່າມື້ນີ້ກະມີເຂົ້າມາເພີ່ມບໍ່ ຈັ່ງຊັ້ນຈັ່ງຊີ້. ມີເດີພີ່ນ້ອງເອີຍ ມີເຂົ້າມາເພີ່ມຢູ່ເນາະ. ເລື່ອງງົບຊື້ທີ່ດິນທີ່ດອນນີ້ກໍມີເຂົ້າມາເພີ່ມຢູ່ ແຕ່ວ່າມື້ນີ້ກໍມີຂອງມາມອບໃຫ້ນ້ອງເພິ່ນຄືກັນເນາະ. ມື້ນີ້ກໍມີຂອງມາມອບໃຫ້ນ້ອງເພິ່ນອີກພີ່ນ້ອງເອີຍເນາະ. ຂອງກໍຊິເປັນຫຍັງກໍດຽວຈັ່ງເບິ່ງໄປນຳກັນນັ້ນແຫຼະເນາະ. ບໍ່ຫຼາຍຢ່າຫ່າງ ຜູ້ໃດເຂົ້າມາເບິ່ງມາຊົມກໍຝາກກົດໄລກົດແຊກົດຕິດຕາມເນາະ. ອັນນີ້ເຮົາກໍຊິເວົ້າໃນຄລິບເລີຍເດີ ຖ້າເກີດ FC ນ້ອງໂອຍເນາະ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເດີ ທີ່ວ່າເຂົ້າມາເບິ່ງມາຊົມ ມີຈຸດປະສົງເນາະ ຢາກໃຫ້ນ້ອງເພິ່ນໄດ້ດິນໄດ້ດອນນີ້ນະ ຕອນນີ້ແຫຼະ ເພາະວ່າງົບມັນກໍຍັງຂາດຢູ່ 35,000 ເນາະ ທີ່ເຮົາແຈ້ງໄປຕອນນັ້ນເນາະ. ມີງົບເຂົ້າມາແລ້ວ 20,000 ເພາະວ່າງົບທັງເບິດທັງມວນນະ ມັນ 55,000 ເນາະ ແຕ່ວ່າມີທາງເອື້ອຍໃຫຍ່ໃຈດີເພິ່ນສົມທົບເຂົ້າມາກ່ອນແລ້ວກ້ອນໜຶ່ງນະ 20,000 ກໍເຫຼືອ 35,000 ພີ່ນ້ອງເອີຍເນາະ. ໄປ ກໍບໍ່ວ່າຫຼາຍຫ່າງ ຖ້າເກີດວ່າມີ FC ເນາະ ຢາກສົມທົບເຂົ້າມາເພີ່ມເຕີມ ກໍຕິດຕໍ່ເຂົ້າມາເດີພີ່ນ້ອງເດີເນາະ ຕິດຕໍ່ເຂົ້າມາ. ນີ້ ໂລ່ງໄດ໋ມື້ນີ້ເນາະ ໂລ່ງໄດ໋ມື້ນີ້. ຢູ່ໃສກໍໄດ້ ນີ້ນັ່ງນີ້ແຫຼະ ນັ່ງລຳຕຽງ. ເຂົາໃສ່ໄມ້ ເຊັດໄມ້ຫຍັງຮຽບຮ້ອຍເນາະ ຄົວນີ້ກໍດີ. ໂອ້ ເປັນແນວນີ້ເນາະ ບັດໃສ່ແລ້ວ ເຮັດແລ້ວ. ຄືຢູ່ບໍ່? ຈັກປະຕູເຂົ້າທາງໃດ. ສະບາຍດີ ສະບາຍດີ. ປະຕູເຂົ້າທາງນັ້ນເນາະ. ໂອ້ ເຂົາເຮັດຄັກດີຊະ ປະຕູເຂົ້າທາງນັ້ນ. ອັນນີ້ຊິເປັນປ່ອງ ປະຕູໃຫຍ່ເດ້ນີ້ນະ. ເຮັດແລ້ວກໍງາມເນາະ ເຮັດແລ້ວກໍງາມ. ເຊື່ອມໄວຟາຍບໍ່ເຫິງ. ເຂົາຕ້ອງແຕ່ໄປໃສກໍ ໃສ່ກັບບໍ່ບອດ. ຫາກໍອອກໄປເມື່ອກີ້ນີ້ລະຫວາ ແມ່ນ ຊວນກັນນີ້. ແມ່ນ ໂດຍ ສະບາຍດີ. ເພື່ອນບ້ານນ້ອງອັນໂອຍ ປ້າຂ້າງບ້ານ ປ້າຂ້າງບ້ານ. ແມ່ນ ບໍ່ແມ່ນເພື່ອນເນາະ ປ້າຂ້າງບ້ານ. ແມ່ນແລ້ວ ບໍ່ຖືກ ບໍ່ຖືກຊະ. ເປັນໃດມື້ນີ້ໄດ້ຮັບຂ່າວດີອີ່ຫຍັງຢູ່ບໍ່? ເຮີ້ຍ ຢ່າເວົ້າແນວນັ້ນຕິ ຢ່າສ່າຍຫົວຕິ. ບໍ່ມີ ບໍ່ມີໃຜມາແຈ້ງຂ່າວດີບໍ່? ຍັງບໍ່ມີຜູ້ມາແຈ້ງຂ່າວດີເລື່ອງດິນເລີຍບໍ່? ບໍ່ ມີແຕ່ວ່າເພິ່ນເວົ້າວ່າຊິ ຊິຫຍັງ ເວົ້າເບິ່ງດູ. ເປີດສຽງໝວກ ສຽງໝວກຫັ້ນແຫຼະ. ໃຜ? ເພິ່ນຫຍັງແຫຼະ ເຂົາເວົ້າຫຍັງ ແມ່ນ ເປີດສົມທົບນະ ເຂົາເວົ້າຫຍັງ ເຂົາເວົ້າ ຈັກວ່າແນວໃດ ລືມລະ. ກໍເປີດແລ້ວແຫຼະ ເປີດສົມທົບງົບຊື້ດິນກໍເປີດແລ້ວແຫຼະ. ທາງບ່າວລາວກໍບໍ່ໄດ້ວ່າຫຍັງ ໃຜຊິເປີດກໍເປີດເນາະ ສົມທົບຊ່ອຍກັນຄົນລະ 5 ລະ 10 ແຕ່ລະຊ່ອງຫັ້ນເດ້. ຕື່ມກັນເຂົ້າມາ. ເພາະວ່າທາງບ່າວລາວກໍເປີດຢູ່ແລ້ວ. ຫຼາຍຊ່ອງຫັ້ນແຫຼະ ຫຼາຍຄົນຫັ້ນແຫຼະ ຫຼາຍຊ່ອງຫຼາຍຄົນມັນກໍຊິພໍໄຫວ ຜູ້ໃຫຍ່ຫຼາຍໆຄົນ. ທາງບ່າວລາວກໍບອກຢູ່ເນາະ ກໍເປີດໂລດແຫຼະ ໃຫ້ຊິເປີດກໍຕິ. ທາງນີ້ກໍເປີດສົມທົບທຸກຢ່າງໂລດແຫຼະ ວ່າແຕ່ດິນແຫຼະ ເຮືອນຊານລ້ານແປ້ນອີ່ຫຍັງກໍເຂົ້າມາໂລດແຫຼະ ພີ່ນ້ອງເອີຍ. ຕ້ອງເອົາດິນກ່ອນ ຈັ່ງວ່າເຮືອນ. ກິນເຂົ້າກັບຫຍັງມື້ນີ້ນະ? ເອົາກ້ອງຫຍັບເຂົ້າ ອັນ ນ້ອງໃຫ້ຫຍັບໄປ ຫຍັບໄປ. ບໍ່ ມາ ບໍ່ ຍັງທັນໄດ້ກິນ. ຄືວ່າມື້ນີ້ໄດ້ຂ່າວວ່າໝາກັດຊະບໍ່? ແມ່ນ. ໄປກັດຢູ່ໃນໃສ? ໃນນີ້ແຫຼະ ໝາປ່າຂ້າງບ້ານນີ້ແຫຼະ. ໄປເຮັດແນວໃດໃຫ້ໝາປ່າຂ້າງບ້ານກັດ? ຍ່າງໄປນີ້ແຫຼະ. ຍ່າງອອກໄປຊື້ຢາສູບ ແລ່ນມາສວບປັບດຽວໂລດ. ເລືອດອອກຢູ່ບໍ່? ບໍ່ ຄາສົບນີ້ແຫຼະ. ບໍ່ໄດ້ເປັນບາດຕິ? ບໍ່. ມັນສະແດງມັນອັນນັ້ນຊື່ ບໍ່ໄດ້ເຈັບ ບໍ່ໄດ້ປວດຕິ? ຄັນຊັ້ນກໍບໍ່ຕ້ອງໄປສີດຢາ. ແມ່ນ ມັນ ຄັນວ່າມັນກັດ ມັນ ສົກນະ. ສົ່ງໂຕນະບໍ່ນີ້? ສົ່ງຄູ່ໃຈນະບໍ່? ເອີ ຄັນວ່າແນວນັ້ນເດີ ບໍ່ຕ້ອງໄປສີດຢາແລ້ວ. ທີແລກບ່າວລາວວ່າຊິພາໄປສີດຢາ. ໂດຍ ໂດຍ. ຄັນມັນເຂົ້າແລ້ວມັນເຂົ້າບໍ່ໄດ້. ແມ່ນ ຄັນມັນເຂົ້າມັນເລີນ ຫຼືວ່າເລືອດຫຍິ້ມຈັກໜ້ອຍແລ້ວມັນກໍຊິປວດ. ມັນຊິມີແຂ້ວມັນໂລດ. ອັນນີ້ຄື ມັນອັນນັ້ນຊື່ ທາງຕົວນ້ອງບໍ່ໄດ້ປວດໄດ້ຫຍັງເນາະ? ບໍ່ ບໍ່ໄດ້ມີອາການຂ້າງຄຽງແນວໃດພີ່ນ້ອງເອີຍ. ຄືມັນບໍ່ເຂົ້າ ກໍບໍ່ຕ້ອງໄປສີດຢາໃຫ້ມັນເປືອງເງິນເຮົາ ຄັນວ່າແນວນັ້ນເນາະ. ໂດຍ. ເພາະວ່າສີດກັນອັນເຊື້ອວໍ້ນີ້ ເຂັມລະ 500-600 ບາດ ຜູ້ບໍ່ຈັກພີ່ນ້ອງເອີຍ ຕອນນີ້ ຕັ້ງແຕ່ເຫິງແລ້ວກໍຍັງເຂັມລະ 500 ເລີຍ. ບໍ່ຮູ້ແຫຼະ ຄູ່ມື້ນີ້ວ່າມັນຊິຂຶ້ນເຂັມລະ 700-800 ແລ້ວ ໃຜຊິຈັກ. ມີທັງອັນຜູ້ໃຫຍ່ໃຈດີຫັ້ນແຫຼະ ເພິ່ນວ່າ ບ່າວລາວຊ່ວຍພານ້ອງໂອຍໄປສີດກັນເຊື້ອສຸນັກວໍ້ດ້ວຍນະ ວ່າຊັ້ນ ຢ້ານນ້ອງໂອຍຫອນຫັ້ນນະ ສັກມື້ໜຶ່ງ ດຽວນ້ອງຊິຫອນ ຫອນຢູ່ຊື່ບັດຫອນບໍ່ໄຫວເດ້ເຮີ້ຍເນາະ ຫອນ ໂອ້ ພໍແຮງອີກແລ້ວ. ເຊື້ອວໍ້ເດ້ຊະ ກໍດີຄືກັນ. ອັນນີ້ຄືທີ່ໃຫ້ພາໄປນີ້ ເພິ່ນກໍຊິອອກຄ່າຢົງຄ່າຢາໃຫ້ນັ້ນແຫຼະ ແຕ່ໃນເມື່ອວ່າມັນບໍ່ເປັນຫຍັງຮຸນແຮງແລ້ວກໍບໍ່ໄປ ຈັ່ງບໍ່ເປືອງເງິນເພິ່ນເນາະ ບໍ່ເປືອງງົບເພິ່ນ. ຄືຝົນຊິຕົກນີ້ແຫຼະມື້ນີ້ ຫຼືວ່າມັນຕົກໄປແລ້ວບໍ່? ຕົກແລ້ວເດ້. ຫາກຕົກບໍ່ເຫິງບໍ່? ເຫິງເຕີບ ມັນໜັກບໍ່ແຮງ. ພໍແບບແຂ້ງປຽກນະ ແບບຍ່າງແຂ້ງໄປກະປຽກ. ໝໍນີ້ຢາກໄປຫຼິ້ນແຂ້ອີກແຫຼະ. ບັກຫຳລຸງ ຢ່າໄປຈັບແຂ້ໄດ໋ລູກ ມັນກັດເຈົ້າເດ້. ແລ້ວແລ້ວບໍ່ ຂຸດໜອງນີ້ແລ້ວລະ. ອໍ ມັນບໍ່ໄດ້ມີຫຍັງແລ້ວເດ້ນີ້ເນາະ. ຫຼືເຂົາຊິມາຖົມລອບໆບໍ່ບາດນີ້? ແມ່ນ. ຖົມເອົາພຽງ ນີ້ແຫຼະຄືບັນຫາພີ່ນ້ອງເອີຍ. ເສົາກົມ ເສົາກົມແລ້ວມາກໍ່ປູນຂຶ້ນແບບນີ້ແຫຼະ ຄືບັນຫາເວລາເຮົາສາບເຮົາຫຍັງນີ້ ມັນບໍ່ລຽບບໍ່ງາມຫັ້ນນະ ເພາະວ່າເຄີຍເຫັນຢູ່ ບໍ່ຄືເສົາຫຼ່ຽມ. ເສົາຫຼ່ຽມງາມເນາະ. ແມ່ນ ເສົາຫຼ່ຽມມັນຂຶ້ນກັບ ມັນຕ້ອງຂຶ້ນກັບງານປູນຫັ້ນນະ. ຢ່າໄປຈັບເດີລູກເດີ ຢ້ານມັນກັດເດີ. ໃຊ້ໂທລະສັບກັນ ມັນເປັນຫຍັງຄືບໍ່ ດຽວມື້ນີ້ບ່າວລາວມີຂອງຂວັນເນາະ ມາມອບໃຫ້ນ້ອງໂອຍ. ຄິດວ່າບ່າວລາວຊິເຂົ້າມາຢູ່ມື້ນີ້? ຄິດຢູ່ບໍ່? ຈົນ 4-5 ໂມງແລງເລີຍເນາະ. ຈົນ 5 ໂມງແລງເລີຍໃດ໋. ໄດ້ກໍແບບ ຄິດຢູ່ແລ້ວວ່າຈະມາມື້ນີ້ນະ. ເພາະວ່າມາຮັບບັກຫຳລຸງນີ້ ປົກກະຕິນີ້ 4 ໂມງເຄິ່ງບໍ່ເກີນນັ້ນ ແຕ່ວ່າຄູເພິ່ນໃຫ້ໄປຮັບນີ້ 3 ໂມງເຄິ່ງ. ມື້ນີ້ມາຟາດມາຮັບລູກນີ້ 5 ໂມງ 5 ໂມງ 5 ໂມງປາຍໜ້ອຍໜຶ່ງ ເພິ່ນຈະໂທຕາມພີ່ນ້ອງເອີຍ. ແມ່ນ. ເຮືອນຍາຍແກ້ວຊິແລ້ວແຫຼະເນາະ. ແມ່ນ. ໄປ ເພາະວ່າຫຼາຍຢ່າງ ພານ້ອງໂອຍໄປເອົາຂອງລາງວັນກ່ອນ. ລົງມາ ລົງມາ ລົງມາເດ້ ເຈົ້າເດ້ ເອົາມາໃຫ້ຮອດພຸ້ນແຫຼະ ກໍຍ່າງໄປເອົາແດ່ຢູ່ລົດພຸ້ນ ຈັກເລັກຈັກນ້ອຍ. ຕົ້ນກ້ວຍນີ້ ເຂົາຊິຂຸດອອກເລີຍ ເຂົາກໍບໍ່ຂຸດເນາະ. ຖ້າແມ່ນຂຸດເອົາໜໍ່ອັນນີ້ໄປປູກບ່ອນໃໝ່ຫັ້ນນະ. ປູກແຕ່ນີ້ເນາະ. ເອີ ຂຸດອອກມາຈາກຫັ້ນ ມັນເກະກະ. ພີ້ ຂ້າງໜ້າພີ້ ແມ່ນ ຂ້າງໜ້າ ຂ້າງໜ້າ. ເປີດ ຖ່າຍແລ້ວບໍ່ນີ້? ເປີດ ລະວັງ ເປີດກັນລະໂທນະ ຮະ ຍິ້ມ ຍິ້ມນ້ອຍຍິ້ມໃຫຍ່ແມ່ນຫຍັງເດ້ບໍ? ມີຂອງມີຄ່າເດີ ເດີນ້ອງໂອຍ ຈະເບິ່ງນີ້ຄືບໍ່ມີຄ່າໄດ້ ເບິ່ງຂ້າງນອກ ໂດຍ ແຕ່ວ່າຂ້າງໃນພຸ້ນມັນຊິມີມູນຄ່າເນາະ ຄາດບໍ່ເຖິງອີກ. ເປີດ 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 ແກະເບິ່ງ ຄາດບໍ່ເຖິງອີກເດີ. ດີໃຈ ດີໃຈບໍ່ນ້ອງໂອຍ ເຂົາຄຳວ່າຄາດບໍ່ເຖິງ. ເປີດເບິ່ງ ເປີດເບິ່ງຂ້າງໃນ ມັນມີຂ້າງໃນເດ້ ສອງຊັ້ນສາມຊັ້ນພຸ້ນ. ດຶງອອກມາໂລດ ຫຍັງມາຍົງມາຍິງ ເຈົ້າມີກະເປົາເງິນນຳບໍ່ຈັກ ກະເປົານ້ອຍ ກະເປົາຫຍັງບໍ່ຈັກ ມີກະເປົານ້ອຍອີກ. ເວີຍ ເຈົ້າວ່າມີເງິນນຳບໍ່ຈັກ ກະເປົານ້ອຍນະ ເບິ່ງດູຫາ ເຈົ້າມີເງິນຂວັນຖົງຂວັນໄຖ່ບໍ່ຈັກ ດີ ຈັກແສນນະ? ມີເງິນຂວັນຖົງໃຫ້ອີກ ຈັກແສນ? ເທົ່າໃດ? ເທົ່າໃດອັນນະ ໃບອີ່ຫຍັງ? ໃບຊາວ ໃບຊາວ ໂດຍ ຊາວຫຍັງບາດນີ້? ຊາວເງິນ ຊາວພັນ ຊາວນະ ຊາວຫຍັງບາດນີ້? 20,000 ຊາວເຂົ້າ ຊາວເຂົ້າບໍ່ແມ່ນຕິ? ຮະ? ຊາວເຂົ້າ ໝາຍຄວາມວ່າຊາວເງິນ 20,000 ເດ້ ຊາວເງິນຊາວຄຳເດ້ ຊາວເງິນຊາວຄຳ ຊາວເອົາໂຊກເອົາລາບເນາະ ຊາວເອົາຜູ້ຫຼັກຜູ້ໃຫຍ່ເພິ່ນມາຮັກມາແພງ ມາຮັກມາຫອມເຈົ້າ. ພາຍ ພາຍ ພາຍບາດນີ້ ພາຍໂລດນະ ໄດ້ແລ້ວກໍພາຍໂລດ ໃສ່ຖົງໂທລະສອກໂທລະສັບມາເດ້ ເວລາເຮົາໄປຂ້າງນອກຫັ້ນນະ ໄປເຮັດວຽກອີ່ຫຍັງກະບໍ່ຕ້ອງໃສ່ຖົງກາງເກງເລີຍ ເອົາໃສ່ນີ້ ໄວ້ໃສ່ຖົງກາງເກງ ເວລາເຮົານັ່ງຫາຫຍັງແລ້ວລືມເລີຍ ໜ້າຈໍຕົງຈໍແຕກ ນັ່ງທັບ ນັ່ງທັບ ເອົາລົງອີກສາຍ ໂທ້ ຄືອີ່ຫຼີບາດນີ້ເນາະ ເອົາລົງອີກສາຍ ຄືແລ້ວບາດນີ້ ກະເປົາເງິນກໍມີບາດນີ້ ດູທາງຫາເງິນມາໃສ່ເດີບາດນີ້ ຫາເງິນ ຂະຫຍັນຫາເງິນເນາະ ຂະຫຍັນຫາເງິນມາໃສ່ແຫຼະເຮີ້ຍ ຂອງມີຍີ່ຫໍ້ເພິ່ນເດ້ ບໍ່ໄດ້ພາຍແຕ່ເຫິງແລ້ວບໍ່ແບບນີ້? ແມ່ນ ອັນນີ້ກໍລາງວັນຈາກແມ່ນັ້ນແຫຼະ ຊື່ວ່າແມ່ນ້ອງໂອຍຫັ້ນແຫຼະ ໂດຍ ໃຫ້ບ່າວລາວເປັນສະພານບຸນໃຫ້ ໃຫ້ບ່າວລາວເປັນສະພານບຸນໃຫ້ພີ່ນ້ອງເອີຍ ທີ່ເພິ່ນວ່າຊິໝັນລູກສະໃພ້ໃຫ້ຫັ້ນລະ ໝັນແສກໝັນສາວໝັນຜູ້ຍິງໃຫ້ຫັ້ນລະ ເພິ່ນໃຫ້ລາງວັນມາກ່ອນ ກະເປົາເງິນ ກະເປົາເງິນ ແຕ່ຍັງບໍ່ຈົບເດ້ ຍັງມີອັນລາງວັນທີສອງເນາະ ຍັງມີໂຊກຊັ້ນທີສອງຢູ່ເດ້. ຍັງກໍເອົາໄວ້ກ່ອນເນາະ ເອົາໄວ້ EP ໜ້າເນາະ ໃຈເຢັນໆ FC ໃຈເຢັນໆ FC ຫາກຊິຮູ້ ຖ້າເບິ່ງ EP ຕໍ່ໄປພຸ້ນແຫຼະ. ຕອນນີ້ກໍເອົາເບິ່ງສ່ຳນີ້ກ່ອນ EP ຕໍ່ໄປນີ້ ນ້ອງໂອຍນະຊິໄດ້ຮັບໂຊກສອງຊັ້ນເລີຍ ອັນນີ້ນະ ແຈ້ງໄປເລີຍ ແຈ້ງໄປກ່ອນເນາະ ແລ້ວໃຫ້ເບິ່ງນຳກັນວ່າຊິເປັນຜີສັງ ມີແຕ່ໂຊກເຂົ້າມາໃນຊ່ວງນີ້. ໂອ້ ບັນຍາກາດຝົນຕົກແລ້ວມັນກໍເຢັນພີ່ນ້ອງເອີຍເນາະ ອາກາດເຢັນໆ. ຂອງຢູ່ຂອງກິນແລງນີ້ມີໄວ້ແລ້ວບໍ່ ຫຼືວ່າອາຫານແຫ້ງນະບໍ່? ມີ ອາຫານແຫ້ງນະເດ້ ອາຫານເສັ້ນນະ. ແມ່ນ ເສັ້ນກັບໄຂ່ ຍັງຫຼາຍຢູ່ນັ້ນແຫຼະ ໄຂ່ເນາະ ພວກໝີ່ ພວກມາມ່າຫັ້ນແຫຼະ ພວກໄຂ່ກໍຍັງມີຢູ່ບໍ່ຈັກ. ໂດຍ ມີແລ້ວ ເຂົາວ່າເມື່ອວານນີ້ ແລ້ວກໍປາກະປ໋ອງ ຄົວນີ້ ບັດແລ້ວນີ້ງາມ ບໍ່ໄດ້ເວົ້າ ເພາະວ່າເຂົາຊິໃສ່ໄມ້ ຄືກັນກັບເຮືອນນີ້ເດ້ ໄມ້ເຊີລານີ້ ໄມ້ ໄມ້ຝາເຊີລານີ້ແມ່ນ ໃສ່ສີດຽວກັນເລີຍນີ້. ໃສ່ສີດຽວບໍ່? ນອນຢູ່ຕາລ່າງພຸ້ນກໍໄດ້ ບັດນີ້ນະ ເປັນທັງຫ້ອງຄົວຫ້ອງນອນ. ໂອ້ຍ ເຂົາຊິມາດັງໄຟໃສ່ຢູ່ບໍ່ເດ້ບາດນີ້ເນາະ? ຕາລ່າງມັນຊິເຢັນກວ່າ ຢ້ານເຂົາຕິວ່າ ໂອ້ຍ ມັນງາມ ຢ້ານມັນດຳ ຈັ່ງຊັ້ນຈັ່ງຊີ້ຫັ້ນນະ. ມັນອູດເດ້ ດັງກະ ອ້ອມຢູ່ເດ້ເນາະ ແມ່ນ ແຕ່ວ່າບໍ່ອ້ອມແມ່ນເນາະ ແບບໃສ່ຕາໜ່າງທາງເທິງເນາະ. ແມ່ນໆ ດັງກະດັງຖ່ານ ແມ່ນ ໃສ່ຕາໜ່າງ ຫຼືວ່າປ່ອຍມັນເປັນຊ່ອງອາກາດເຂົ້ານະ. ແມ່ນໆ ໄມ້ເດ້ ໄມ້ຄືເຮືອນແດງໆ ເຮັດໄມ້ລະແນງ ເຮັດໄມ້ລະແນງກໍໄດ້ ຕ້ອງນີ້ນະ ໄມ້ລະແນງ. ໂອ້ຍ ອັນນີ້ ໃຫຍ່ດອກ ໂອເຄ ບໍ່ແມ່ນງານເຮົາ ໂຕນີ້ຊິບໍ່ໄປເວົ້າ ເຮົາ ໄປອອກຄວາມຄິດຄວາມເຫັນບໍ່ໄດ້ເນາະ ຜູ້ຫຼັກຜູ້ໃຫຍ່ເພິ່ນບໍ່ໄດ້ມອບໝາຍໃຫ້ເຮົາ. ຖ້າວ່າຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍໃຫ້ ບາງທີເຮົາກໍຊິມີແບບມາບອກເພິ່ນນຳຫັ້ນນະ ວ່າອັນນີ້ນີ້ນີ້ເດີ ອາກາດມັນຈັ່ງໂລ່ງແດ່ແບບນີ້ຫັ້ນນະ. ຄັນວ່າຊິດັງຟືນດັງໄຟໃສ່ຫັ້ນນະ ເຮົາບໍ່ໄປກ້າວກ່າຍງານຂອງເພິ່ນ. ອັນນີ້ມີແຕ່ສະແດງຄວາມຍິນດີນຳ ໂອ້ ງາມໆໆໆ ດີໃຈນຳ ດີໃຈນຳ. ມີໜ້າທີ່ເວົ້າໄດ້ສ່ຳນັ້ນເດ້ນ້ອງໂອຍເອີຍ. ຊິໄປຕິ ເອີຍ ນີ້ກໍບໍ່ຄັກ ອັນນັ້ນກໍບໍ່ຄັກ ບໍ່ໄດ້ ໄປຕິໄວ້ນະ ບໍ່ໄດ້. ໄມ່ມີສິດ ດຽວຊິໂດນສວນ. ແມ່ນ ບາງຄົນເພິ່ນກໍບໍ່ຢາກໃຫ້ໄປຕຳໜິຫັ້ນນະ ຕຳໜິງານເພິ່ນ ມີແຕ່ຊົມນຳເພິ່ນຢ່າງດຽວ. ເສຍຄວາມຮູ້ສຶກເພິ່ນ. ເອົາ ເຮືອນຍາຍແກ້ວນີ້ກໍງາມແລ້ວ ແມ່ນລາວຊິໄດ້ຂຶ້ນແລ້ວບໍ່ ເຮືອນຍາຍແກ້ວນີ້ເນາະ. ແລ້ວ ບໍ່ແຮງ. ໂອ້ ໄດ້ໃສ່ ຍັງອັນນັ້ນເດ້ ຍັງແຕ່ບານ ຫຼ່ຽມ ແລ້ວກໍ ເທພື້ນ ບັນໄດນັ້ນກໍ ເທພື້ນ. ໂອ້ ໄດ້ແລ້ວ. ຕາລ່າງເຮົາກໍເທບໍ່ໄດ້ ເຂົາວ່າບໍ່? ເພາະວ່າເທຄັກ ເຂົາກໍຢູ່ຕາລ່າງບໍ່ໄດ້ ເສຍຢ່າງດຽວນັ້ນ. ມື້ນີ້ບໍ່ໄດ້ໄປທາງໃດເນາະ? ຢູ່ນີ້ເບິດມື້. ຄົນກໍຫຼາຍຄືເກົ່າແຫຼະເນາະ ທີມງານ. ຫຼາຍແລ້ວ ມັນບຶນ ມັນບຶນຢູ່ ຫາກໍເມືອວິດນີ້ບໍ່ຈັກ. ແມ່ນ ຫາກໍເມືອ ເອົາເຈີກັນຢູ່ເຊໂນ. ຫາກໍເມືອ ຄັນວ່າບ່າວລາວບໍ່ຕິດພາລະກິດກໍຊິຢູ່ນີ້ເບິດມື້ຄືກັນນັ້ນແຫຼະພີ່ນ້ອງເອີຍ ບໍ່ໄດ້ໄປທາງໃດດອກ. ວ່າຊ່ວງນີ້ບໍ່ໄດ້ໄປທາງໃດດອກ ເຝົ້າແຕ່ນ້ອງໂອຍນີ້ແຫຼະ ຕາມຕິດຊີວິດນ້ອງໂອຍນະ ຢ້ານແບບນ້ອງເພິ່ນແນວໃດ ຢ້ານບໍ່ມີກຳລັງໃຈ ວ່າແນວໃດ ບໍ່ມີກຳລັງໃຈ ແລ້ວກໍຕ້ອງຄອຍແບບ ຕ້ອງຄອຍດູແລແດ່ ຕ້ອງຄອຍຊີ້ແນະແດ່ຫັ້ນນະ ຢ້ານເດີນຫຼົງຜິດຫຼົງຖືກ. ໄປຕັດມາແລ້ວບໍ່ໄມ້ນະ? ແລ້ວເລີຍເດ້. ໂອ້ ຕັດອັນນີ້ນີ້ຕິ ມີຄົນຖ່າຍໃຫ້ແມ່ເພິ່ນເບິ່ງແລ້ວນີ້. ຮະ ເນາະ ເບິ່ງໆໆ ດຽວຊິ ຄືວ່າເພິ່ນໃຫ້ຕັດເອົາໄມ້ໃຫຍ່ໆ. ເອົາໄມ້ ແລ້ວຕາກຜ້າແລ້ວ. ເພິ່ນວ່າໃຫ້ເອົາອັນ ເພິ່ນວ່າໃຫ້ເອົາອັນນ່ະ ລຳໃຫຍ່ມັນນະ ເອົາເຫງົ້າໃຫຍ່ມັນວ່າຊັ້ນ. ໂຕນີ້ກໍໄດ້ແລ້ວ ແຕ່ວ່າໂຕນັ້ນມັນຢາກນ້ອຍໂພດເດ້ ໂຕກາງ ໂຕກາງມັນຢາກນ້ອຍໂພດ. ມັນໃຫຍ່ເນາະ. ບໍ່ຍາກ ບໍ່ຍາກ ເດັກນ້ອຍ ເສດໄມ້ອັນນີ້ເຂົາເຫຼືອເຮົາໄປໃສ່ໂລດ. ຄິດວ່າໄມ້ກໍ ໄມ້ກໍເຈົ້າເຫຼືອເລີຍ. ແມ່ນ ລໍໃຫ້ເຂົາ ໄມ້ເສັ້ນເຂົາໃສ່ແລ້ວ ເຮົາຈັ່ງເອົາໄປໃສ່. ແລ້ວກໍຄ້ອນຕີຕອກໃສ່ໂລດ ຈັ່ງຊິແຂງແຮງ. ເອົາຍາມຝົນຕ້ອງຫາໝ່ອງຕາກໄມ້ເດ້. ບັດມັນແລ້ວໄປແລ້ວ ຄົວກໍເປັນສັດເປັນສ່ວນໄປແລ້ວ. ເພາະວ່າຍາມຝົນນີ້ມັນຕາກຍາກ ເພາະບາງທີກໍຝົນຕົກຢູ່ເບິດມື້ ເຮົາກໍບໍ່ມີໝ່ອງແຂນ ຍາກເລີຍ. ເພາະວ່າເຊັ່ນກະໄຖນາມື້ນີ້ເພິ່ນກະ ເອົາ ບໍ່ໄດ້ມາຊະບໍ່? ບໍ່ ບໍ່ໄດ້ຈຳລົດຜິດເລີຍ. ວ່າເຊັ່ນບໍ່ໄດ້ມາເດ້ມື້ນີ້ ແຕ່ເຂົາອີກເນາະ. ມາ ເອີຍ ບໍ່ຜິດ ກະລົດວ່າເຊັ່ນນີ້ແຫຼະ ເຈີຢູ່ເຊໂນ ນຶກວ່າມາເດ້ ມື້ນີ້ບໍ່ໄດ້ມາເນາະ. ຄືວ່າເຈົ້າຈຳລົດຜິດ. ບໍ່ຜິດນະ ຈຳຮອດເລກທະບຽນໄດ້ພຸ້ນ ບໍ່ມີຜິດດອກ. ເພິ່ນວ່າມື້ອື່ນໄປທາງໃດບໍ່ ເພິ່ນວ່າ ບໍ່ໄດ້ໄປທາງໃດ ຊິໄປເອົາມາໄຖນາຊ່ອຍ. ຟັງເບິ່ງກ່ອນວ່າ ບາງເທື່ອເຂົາ ບໍ່ລາວວ່າຊິຫວ່ານເຂົ້າມື້ວັນທິດວັນເສົາບໍ່? ບໍ່ທັນຮັບປາກບໍ່? ຍັງ. ອໍ ແລ້ວຮັບປາກບ່າວແສນນະ. ໂອ້ ບ່າວແສນກໍເຮັດນາຄືກັນເນາະ. ແມ່ນ. ໂອ້ ນຶກວ່າເຂົາບໍ່ໄດ້ເຮັດນາຄືເຮົາ. ໂອ້ ນາລາວແຮງໄຮ່ໃຫຍ່ເດ້ບໍ່ລະ? ໄຮ່ໃຫຍ່ບໍ່? ແມ່ນ. ໃຫຍ່ ໄຮ່ໃຫຍ່ ແລ້ວໄດ້ເຂົ້າຫຼາຍ. ເພາະລາວລົງຄລິບ ປ່ຽນກັນໄຖກໍມີ. ໄຮ່ໃຫຍ່ ໃຄຢູ່ດອກ ເມຍບ່າວແສນໂຕໃຫຍ່ເດ້. ແມ່ນ. ໂຕໃຫຍ່ບໍ່ຢ້ານ. ໄຖກັບເມຍ ໄຖລົງຄລິບແລ້ວ ແມ່ນແລ້ວ. ຜົວກໍໂຕໃຫຍ່ ເມຍກໍໂຕໃຫຍ່ນີ້ບໍ່ຢ້ານເນາະ. ສະບາຍແລ້ວເນາະ ລາວວ່າ ບັດນີ້ໃຫ້ເມຍໄຖນາ ຜົວກໍນອນຢູ່ແລ້ວ. ພີ່ນ້ອງເອີຍເນາະ ສຳລັບຄລິບນີ້ກະຂອບບຸນຂອບຄຸນເດີ ຜູ້ທີ່ວ່າຕິດຕາມ ໃຫ້ກຳລັງໃຈເນາະ ທີ່ເຂົ້າມາເບິ່ງມາຊົມກະດີ ເບິ່ງຄລິບຍາວໆໃຫ້ກະຂອບມົກຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ກະທຸກສິ່ງທຸກຢ່າງມັນກະແນວໃດກະຕ້ອງຄ່ອຍເປັນຄ່ອຍໄປເນາະ ນ້ອງໂອຍເນາະ. ໂດຍ. ເຮົາຊິໄປໃຈຮ້ອນບໍ່ໄດ້ ເຮົາກະຕ້ອງຄ່ອຍເປັນຄ່ອຍໄປເນາະ. ໂດຍ ໂດຍ. ເລື່ອງດິນເລື່ອງດອນກະດີ ແຕ່ບ່າວລາວໝັ້ນໃຈໄດ໋ ແມ່ນ 1000% ໄດ້ແນ່ນອນ. ໂດຍ. ບໍ່ໄດ້ແຕ່ 100 ໄດ້ 1000% ໂລດ. ຕ້ອງໄດ້ແນ່ນອນ ແຕ່ບໍ່ຮູ້ວ່າຊິຊ້າຫຼືໄວເທົ່ານັ້ນ. ໄດ້ແຫຼະ ເພາະວ່າເຮົາມີສະປອນເຊີແບບເພິ່ນກະຄອຍໃຫ້ກຳລັງໃຈຫັ້ນນະ. ໂດຍ. ຜູ້ຫຼັກຜູ້ໃຫຍ່ເພິ່ນແບບວ່າໃຫ້ຄວາມຫວັງຫັ້ນນະ ພີ່ນ້ອງເອີຍເນາະ. ກໍຊິໝັ້ນໃຈນີ້ກະດີ ກໍຊິໝັ້ນໃຈນີ້ກະເພາະວ່າເຫັນ FC ແລ້ວກະຜູ້ເພິ່ນຮັກເພິ່ນແພງ ເພິ່ນເມດຕານ້ອງໂອຍນີ້ຫຼາຍຫັ້ນນະ. ຊິບໍ່ເກີນນັ້ນກຳລັງສັດທາເພິ່ນດອກຫັ້ນນະ. ຈັ່ງໃດກະຕ້ອງໄດ້ຢູ່ແລ້ວ ແຕ່ມື້ນັ້ນມັນຍັງບໍ່ມາ ມັນຍັງມາບໍ່ເຖິງ. ໃຈເຢັນໆ ຫາກະເປີດໄປມື້ວານນີ້ເນາະ. ໂດຍ. ເວົ້າອັນໃດກະໄດ້ ແຕ່ນີ້ກະຍັງພໍແຮງແຫຼະບຸນນະ ຍັງຫຼັ່ງໄຫຼເຂົ້າມາຢູ່. ໂດຍ. ກະຕາມກຳລັງຫັ້ນແຫຼະພີ່ນ້ອງເອີຍເນາະ ຜູ້ລະ 5 ລະ 10 ຄືເຮົາວ່າຫັ້ນແຫຼະ. FC ແມ່ໆ ຜູ້ຫຼັກຜູ້ໃຫຍ່ເນາະ ພໍ່ແມ່ພີ່ນ້ອງ ບໍ່ວ່າຊິເປັນຄົນລາວຄົນໄທເນາະ ພາຍໃນແລະກະຕ່າງປະເທດພີ່ນ້ອງເອີຍເນາະ ທີ່ວ່າກຳລັງຕິດຕາມນ້ອງໂອຍ ຄົນທີ່ວ່າແນວໃດ ຄົນທີ່ຂາດເຂີນ ຄົນທີ່ອະນາຖາ ຄົນທີ່ກຳພ້າຫັ້ນແຫຼະ ກຳລັງຊິ ໂອ້ ໄປຊົງກາແຟເຮົາເນາະ ຕັ້ງຕົນ ແມ່ນ ຕັ້ງໂຕ ແບບຊິສ້າງຕົນສ້າງໂຕຫັ້ນນະ ຊິປ່ຽນແປງເຈົ້າຂອງແບບນີ້ແຫຼະພີ່ນ້ອງເອີຍ. ທາງນີ້ນະ ຊົງກາແຟເນາະ. ໂອ້ ມັນຍ້າຍນີ້ບໍ່? ຖາມວ່າ ບ່າວລາວຊິຫວ່ານເຂົ້າຫວ່ານນ້ຳບໍ່ນີ້ກະຍັງບໍ່ທັນໄດ້ວ່າດອກພີ່ນ້ອງເອີຍເນາະ ຍັງບໍ່ທັນໄດ້ວ່າດອກ ເພາະວ່ານ້ຳມັນຫຼາຍ ມັນຫວ່ານບໍ່ໄດ້. ແລ້ວຊິວ່າຫຼັງໄມພຸ້ນແຫຼະ ບໍ່ວ່າໜ້າໄມດອກ. ບໍ່ ສອງໄຮ່ນະຫວ່ານບໍ່ໄດ້ແນ່ນອນ. ຄັນຫວ່ານກະຊິຫວ່ານແຕ່ໄຮ່ເທິງກັບໄຮ່ມີຕໍເຟືອງຫັ້ນລະ. ຝົນຕົກບໍ່ໄດ້ແຮງຕິມື້ນີ້? ບໍ່ໄດ້ແຮງ. ອໍ ຄືຊິບໍ່ມີນ້ຳດອກເນາະ ເພາະວ່າຢູ່ທາງເມືອງຊົນນະ ຝົນຕົກແຮງພີ່ນ້ອງເອີຍ. ເມື່ອຄືນນີ້ ໄປອີກແລ້ວໄດ໋ ລູກຊາຍໄປຫຼິ້ນນຳອ້າຍອີກນະ. ຈັກໜ້ອຍເພິ່ນຊິຖືກລູກຫຼົງເຂົາຢູ່ດອກ. ກະຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍ. ຖ້າເບິ່ງ EP ຕໍ່ໄປເດີ ວ່ານ້ອງໂອຍເພິ່ນຊິ ໄດ້ຫຍັງ ໄດ້ຫຍັງເນາະ ຊິໄດ້ໂຊກໃດ ຊິໄດ້ໂຊກຫຍັງອີກບາດນີ້ເນາະ. ໂຊກສອງຊັ້ນ ສາມຊັ້ນ. ໃຫ້ນ້ອງໂອຍຂອບບຸນຂອບຄຸນແມ່ໃຫຍ່ໃຈດີເພິ່ນເນາະ. ອັນນີ້ຄືເພິ່ນບໍ່ປະສົງອອກນາມ ແລະເພິ່ນກໍບໍ່ບອກຊື່ອີກ ບອກແຕ່ວ່າເປັນແມ່ແຄ່ນັ້ນ ແມ່ໃຫຍ່ໃຈດີ. ບອກແຕ່ຫຼັງໄມ ບອກແຕ່ຫຼັງໄມ ໜ້າໄມນັ້ນ. ເອົາ ໃຫ້ແມ່ຢູ່ດີມີແຮງ ທີ່ຊ່ວຍລູກມາຮອດມື້ນີ້ ນີ້ກໍສຸຂະພາບເຂັ້ມແຂງ. ໂດຍ ຕັ້ງໃຈ ຈະໄດ້ຄວາມໄຂ້ຢ່າສູ່ມີ. ໂດຍ ເຫຼືອບັງກ້ອງນຳ ແລ້ວກໍໃຫ້ແມ່ແບບ ແມ່ບໍ່ໄດ້ຢູ່ເທິງຟ້າເດ້ ແມ່ຢູ່ໃນນີ້ເດ້ ໃນກ້ອງນີ້. ໂດຍ ແມ່ມາກ້ອງ. ໂດຍ ແລ້ວກໍ ຝາກເງິນມາຊື້ກະເປົາໃຫ້ລູກນີ້ແຫຼະ ແລ້ວກໍ ເອົາເງິນກັບກະເປົາພາຍ ກະເປົາເງິນກະເປົາພາຍ ໂດຍ ໂດຍ ມາໄວ້ໃຫ້ລູກໃສ່ເງິນໃສ່ຄຳນີ້ແຫຼະ. ເອົາໄວ້ໃຫ້ລູກໃສ່ເງິນໃສ່ຄຳ ແລ້ວກໍຊິບໍ່ເຮັດໃຫ້ແມ່ຜິດຫວັງດອກ. ໂດຍ ລູກສັນຍາ ສັນຍາຈາກໃຈເລີຍນີ້ ລູກສັນຍາຊິບໍ່ເຮັດໃຫ້ແມ່ຜິດຫວັງ. ໂດຍ ສັນຍາຈາກໃຈເລີຍ. ໂດຍ ຄັນລູກເຮັດໃຫ້ແມ່ຜິດຫວັງເດ້ ໃຫ້ບ່າວລາວຈັດການໄດ້ເລີຍບໍ່? ໂດຍ. ຂອບຄຸນຜູ້ເປັນສະພານບຸນດູບາດນີ້. ຂອບຄຸນເດີທີ່ເປັນສະພານບຸນໃຫ້. ໃຜ? ໃຜຜູ້ເປັນສະພານ? ຂອບຄຸນ ຫຼືວ່າຂອບໃຈບ່າວລາວເດີ ທີ່ເປັນສະພານບຸນໃຫ້ນ້ອງ ອອກໄປ ເນາະ. ຂອບຄຸນເດີທີ່ ຂອບໃຈບ່າວລາວເດີ ຂອບໃຈບ່າວລາວເດີ ທີ່ເປັນສະພານບຸນໃຫ້ນ້ອງ ເປັນສະພານບຸນໃຫ້ນ້ອງ ກໍຄືກັນນັ້ນແຫຼະ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງເດີບ່າວລາວ ເຖິງແມ່ພ້ອມແຫຼະ ໂດຍ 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 ສາທຸ ໂອ້ ເນາະ ຄຳເວົ້າເນາະ ເວລາຂອບຄຸນນີ້ກໍບໍ່ເປັນຫຍັງພີ່ນ້ອງເອີຍ ຄ່ອຍຝຶກຝົນກັນໄປເນາະ ໂອເຄ ເອົາ ສຳບາຍດີນ້ອງໂອ້ຍ ສະບາຍດີ ໂດຍ ໂດຍ ສະບາຍດີເນາະ.